ໂມອີ ສຳລັບຄລິບວິດີໂອກີໂອຈະໄດ້ທວນຄືນບົດຮຽນມັງ ຫຼື ບົດຮຽນຕະຫຼອກໂມເດ ໜັງສືໂມເດ ເຊິ່ງດາຄີກໍຈະໂຕພິມແຍະພິມນຳສຳລັບກະໂມໂຣມັນ ແລ້ວກໍແປເມືອກະໂມລາວ. ຢໍອ່ານພ້ອມຢໍເລີຍ ເພາະວ່າໂຕທຳອິດກີຈະເມືອຕົວພະຍັນຊະນະ ຕົວ ກ ຕົວ ຂ ຕົວ ງ ຕົວ ຈ ຕົວ ສ ຕົວ ຍ ຕົວ ດ ຕົວ ຕ ຕົວ ທ ຕົວ ນ ຕົວ ບ ຕົວ ປ ພ ຕົວ ຟ ຕົວ ມ ຕົວ ຍ ຕົວ ລ ຕົວ ວ ຕົວ ຮ ຕົວ ອ ຕົວ ຣ ຕົວ ຊ ກ ຕົວ ຂ ກ ຫຼືວ່າຕົວ ຄ ສ ທ ບ ພ ຄ ຕົວ ປ ຕົວ ຣ ຕົວ ນ ຕົວ ມ ຕົວ ວ ຕົວ ລ ຕົວ ຍ ຕົວ ຊ ຕົວ ຍ ຕົວ ຄ ຕົວ ງ ຕົວ ຄ. ໂອເຄ ສຳລັບກີກໍເມືອພະຍັນຊະນະ ຕໍ່ຢໍອີຈະຮຽນຕົວສະຫຼະ ສະຫຼະອະ ສະຫຼະອາ ສະຫຼະອິ ສະຫຼະອີ ສະຫຼະອຶ ສະຫຼະອື ສະຫຼະອຸ ສະຫຼະອູ ສະຫຼະໂອະ ສະຫຼະໂອ ສະຫຼະເອາະ ສະຫຼະອໍ ສະຫຼະເອະ ສະຫຼະເອ ສະຫຼະແອະ ສະຫຼະແອ ສະຫຼະເອີະ ສະຫຼະເອີ ສະຫຼະເອີະ ສະຫຼະເອີ ສະຫຼະເອຍະ ສະຫຼະເອຍ ສະຫຼະອວະ ສະຫຼະອົວ ສະຫຼະເອືອະ ສະຫຼະເອືອ ສະຫຼະໄອ ສະຫຼະເອົາ ສະຫຼະອຳ. ໂອເຄ ກີກໍເມືອສຳລັບພະຍັນຊະນະ ສຳລັບສະຫຼະເຂົາເນາະ ແຕ່ວ່າຕໍ່ຢໍອີຈະໜຶ່ງ ແລ້ວສະຕົວສະກົດຄືອັນນັ້ນເມືອແນ່ ແຕ່ພາສາກະໂມອີ ເຊິ່ງຕົວສະກົດ 14 ໂຕ ຄືຕົວ ກ ຕົວ ງ ຕົວ ຈ ຕົວ ສ ຕົວ ຍ ຕົວ ຍ. ສຳລັບຕົວ ຍ ຕົວກີນີ້ກໍຈະຄ່ອນຂ້າງຕ່າງແດກໆ ສຳລັບອັນນ່າຕົວ ຍ ກະເບີ ເພາະວ່າກໍຕ່າງຢໍ ແຕ່ວ່າສຳນຽງກໍຈະຢ່າງຕາມບົດທີ່ໂອເພິ່ນສອນ. ຕົວ ດ ສຳລັບຕົວ ດ ກໍຈະເມືອພະຍັນຊະນະຈະເມືອຕົວ T ແຕ່ຕົວ D ແຕ່ປ່ຽນເມືອສະຫຼະຈະເມືອຕົວ T. ຕົວ ນ ແລ້ວກໍຕົວ ບ ຕົວ ບ ຄືເມືອພະຍັນຊະນະຈະເມືອຕົວ B ແຕ່ວ່າປ່ຽນສະຫຼະເມືອຕົວ P. ຕົວ ຍ ຕົວ ມ ຕົວ ລ ຕົວ ວ ຕົວ ຮ ຕົວ ຣ. ໂອເຄ ສຳລັບກີກໍເມືອຕົວສະກົດຕ່າງໆ ທີ່ຈະຮຽນ ແລ້ວວັນນີ້ຕໍ່ຢໍຊິແຍງເມືອການທີ່ວິທີປະສົມ ອີປະສົມ ແລ້ວກໍຈະຂຽນເອົາເມືອວິທີປະກອບຈະຂຽນເອົາ ຄືຕົວໃຕ້ດັກແຮມກໍຈະເອົາຕົວ T ກໍຄືຕົວ ຕ ຫັ້ນແຫຼະ. ຈາກນີ້ກໍບວກກັບສະຫຼະອາ ສະຫຼະອາກໍຄືຕົວ A ສອງໂຕ ແລ້ວບວກກັບຕົວ ຍ ຕົວ ຍ ບວກແລ້ວສະ ຕົວ ຍ ກໍເມືອຕົວ N ຫ້ອຍຫົວ ແຕ່ວ່າເວລາທີ່ປ່ຽນກໍຈະເມືອຕົວ ຍ Y ເນາະ ເມືອຕົວສະກົດ ບາດນີ້ ຣັກ ບາດນີ້ ຣັກກໍຄືຕົວ ຣ ຕົວ R ບວກກັບສະຫຼະທີ່ໄມ້ກັນ ເຂົາສະຫຼະຕົວ A ເມືອໂຕ ບວກກັບຕົວ K ຕົວ K ກໍຄືຕົວ ກ ຣັກ. ບາດນີ້ແຮມ ບາດນີ້ຕົວ ຮ ກໍຖືຕົວ H ເນາະ ບວກກັບສະຫຼະແອ ສະຫຼະແອກໍຄືຕົວ E ແລ້ວຂີດຂວາສອງໂຕນະ ແລ້ວກໍບວກກັບຕົວສະກົດ M. ສຳລັບຕົວສະກົດ ຈຽດຫຼັງປະໂຫຍກເລີຍ ຈຽດຫຼັງປະໂຫຍກ ທຸກໆເທື່ອ ຈື່ແລ້ວທຸກໆເທື່ອຕ້ອງເມືອພະຍັນຊະນະການ ແລ້ວກໍບວກຕົວສະຫຼະ ແລ້ວກໍບວກຕົວສະກົດ ທຸກໆຄັ້ງ ທຸກໆເທື່ອຕ້ອງຂຽນແບບນີ້ ແລ້ວກໍຈະເທົ່າກັບສະຕາຍຣັກແຮມ ນີ້ກໍຈະເມືອໂຕຈາກນີ້ເລີຍ ຕາຍຣັກແຮມ ກໍຈະຂຽນໂຕພະຍັນຊະນະການ ແລ້ວບວກກັບສະຫຼະ ແລ້ວກໍບວກກັບຕົວສະກົດທຸກໆເທື່ອ. ໂອເຄ ສຳລັບຄລິບວິດີໂອກີ້ກໍຈົບນຳເນີ ເມື່ອທີ່ຖ້າເຂົ້າໃຈກໍສາມາດມາຍໂອເບືອນ ແລະກໍອັນຄຳຄິດຄຳເຫັນປອມຍໍໜັງສືກະໝູ່ອີອັນເລີກເຄືອນ ຂໍຂອບໃຈ.